ເບົາເຕີບເນາະ. ໂອ້ ເຈັບ ເຈັບ ເຈັບດີກວ່າ. ໂອ້ ຂອງແທ້ນີ້ເດ້. ເອົາ ຫຍັບເອົາ ຫຍັບເອົາ. ອາໄສສາວໆນີ້ແຫຼະມາເຮັດອັນນັ້ນໃຫ້ເບິ່ງ. ກິດຈະກຳມື້ນີ້ຕອນແລງໆ ຟ້າວທີ່ຈະເທພີ່ນ້ອງເນາະ ກໍເລີຍຊິພາກັນໄປເອົາຊາຍຢູ່ເຊລະນອງເລີຍມື້ນີ້ເນາະ. ໄປກັບລົດໄຖນັ້ນໄປ ໄປກັບສາມສາວ ແລ້ວກໍນາຍບ້ານມື້ນີ້ ຫ້າຄົນ ຫ້າຄົນມື້ນີ້ເນາະ ໄປຖ່າຍຄລິບສາມສາວ. ນີ້ກໍທາງຢາງ ທາງລັດຢາງ ສະບາຍເລີຍ. ປີໜ້າພີ້ ປີໜ້າພີ້ເຈົ້າ. ໂອ້ ບໍ່ຊັ້ນອ້າຍໄປຢູ່ທາງໜ້າ ເຈົ້າມາຢູ່ທາງຫຼັງ ຄືມາຢູ່ໜ້າ ເຈົ້າຢູ່ຫຼັງເດີ ຢ່າເບຣກແຮງເດີ. ອາຈຶກ ບໍ່ແຮງແລ້ວມື້ນີ້. ນີ້ໄປກັບນາຍບ້ານພີ່ນ້ອງ ນາຍບ້ານປະຈຳຕຳແໜ່ງ ລົດຕອກໆ. ນີ້ເນາະ ປ້າຍບ້ານຕຸ້ມລີເກົ່າ. ພາສາອັງກິດບໍ່ ອ່ານແນວໃດ? ພາສາອັງກິດອ່ານເປັນບໍ່? ກໍຕຸ້ມລີເກົ່າຫັ້ນແຫຼະ ພາສາອັງກິດກໍໄດ້ ອັນແນວດຽວນັ້ນແຫຼະ. ປະຈຳເນາະ ປະຈຳນຳທີມງານເລີຍໄດ໋ບາດນີ້ເນາະ. ເປັນໃດ ຍັງເຂີນຍັງອາຍຢູ່ບໍ່? ເຂີນອາຍທີມງານບໍ່? ອາຍ ຮະ? ມີແຕ່ຫຼໍ່ໆ ມີແຕ່ຄົນຫຼໍ່ໆ ກໍເລີຍອາຍ ຍັງທຳໃຈບໍ່ໄດ້ເນາະ. ໂດຍ ຢູ່ໄປຫຼາຍມື້ ຫາກ ມື້ອື່ນກໍທຳໃຈໄດ້ແລ້ວ. ຢ່າຫວັ່ນໄຫວເດ້. ຊິນແລ້ວ. ຮະ? ຊິນແລ້ວບໍ່? ບໍ່ດອກ ບໍ່ໄຫວດອກ. ຜູ້ບ່າວຫຼໍ່ໆ ມີແຕ່ຄົນເຮັດວຽກເປັນເນາະ. ໂດຍ ອາຍເຂົາ ຢ້ານເຂົາຂີ້ດຽດກິນນຳກັນນະ. ຈະອາຍຫຍັງ? ຢ້ານເຂົາຂີ້ດຽດບໍ່? ໂດຍ. ໂອ້ຍ ບໍ່ເປັນຫຍັງດອກ ເຂົາເຈົ້າກໍຄົນຄືກັນກັບເຮົານີ້ແຫຼະ ເຂົາເຈົ້າແຮ່ງທຸກ ເຂົາເຈົ້າແຮ່ງລຳບາກມາກກວ່າເຮົາ. ນີ້ກັບ ມາ ມາ ໂອ້ຍ ໂອ້ ຄົນຂີ້ຮ້າຍເດ ມີງາມເນາະ. ຄົວແລ້ວນະ ບໍ່? ເອົາຄົວ ຄົວຮ້າງ ຄົວຮ້າງບໍ່ນະ? ໂອ້ ໄດ້ເມຍງາມຄັກແນ່ເນາະ ລາວກັນເນາະ. ຜູ້ສາວອີກແມ່ນບໍ່? ຜູ້ສາວ ສາວບ້ານ ຫາກະຈົບຮຽນ ໄປເຮັດວຽກແທັກຊີ ເອົາຜົວ. ໂທ້ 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 ເນາະ ເນາະ ເນາະ. ມີແຕ່ບ້ານ ໄປຮອດປາກເຊ ເອົາຜົວເຖົ້າ. ເຈົ້າເດ້ ເອົາຜົວເຖົ້າບໍ່? ສະເປັກເອົາຜົວເຖົ້າບໍ່? ວາສະໜາ ບໍ່ໄປຮ້າງບໍ່? ບໍ່ຮ້າງເນາະ. ໂອ້ ເດືອນ 7 ເດືອນ 7 ເດືອນ 8 ບໍ່? ໂດຍ. ເດືອນ 7 ເດືອນ 8 ຮ້າງຊິດີແລ້ວບໍ່? ໂດຍ. ເຈົ້າຊິມາເຮັດໃຫ້ບໍ່? ຖ້າເດືອນ 7 ເດືອນ 8 ສະຫຼອງວັນເກີດເລີຍ. ສະຫຼອງວັນເກີດເລີຍບໍ່? ວັນເກີດໄດ້ເລີຍ ວັນເກີດຂ້ອຍ. ບໍ່? ເດືອນ 7 ເລີຍບໍ່? ໂດຍ. ອ້າວ ສະຫຼອງພ້ອມເຮືອນເລີຍແຫຼະ. ດີໃຈເນາະ ໄດ້ເຮືອນເນາະ. ໂດຍ ດີໃຈແຮງ. ດີໃຈແຮງບໍ່? ໂດຍ. ຄວາມຝັນໃກ້ຊິເປັນຈິງແລ້ວເນາະ ມື້ນີ້ເນາະ. ມື້ວານນີ້ກໍໄປນອນເຝົ້າຢູ່ຫັ້ນແຫຼະ. ບໍ່? ນອນຢູ່ນັ້ນໄດ້ ເພາະວ່າ 4 6 ໂມງ 5 ໂມງເມືອ 5 ໂມງເມືອ ຕອນເຊົ້າ. ນອນຊື່ໆ ຂ້ອຍຄິດກໍຍັງມີຄວາມສຸກເລີຍເນາະ. ໂດຍ. ຕັ້ງແຕ່ເຊົ້າ. ດີໃຈນຳສາວໆ ໝົດສາມແມ່ນ້ອງເນາະ. ທຳອິດວ່າຊິພາກັນລົງໄປເອົາຢູ່ນ້ຳເຊລະນອງ ຢູ່ທາງດ້ານລຸ່ມພຸ້ນພີ່ນ້ອງ ແຕ່ວ່າມາຮອດເຮືອນພີ່ນ້ອງເພິ່ນ ກອງຊາຍຢູ່ນີ້ກໍພໍໄດ້ຢູ່ເນາະ ເພາະວ່າເຮົາຈະເອົາໄປເທພື້ນນັ້ນເດ້ ກໍເລີຍວ່າເອົາຢູ່ເຮືອນພີ່ອ້າຍເພິ່ນເລີຍ. ນີ້ ອັນນີ້ຊາຍເຈົ້າເອົາມາໃສນີ້ ກໍນ້ຳເຊຫັ້ນແຫຼະ. ແມ່ນ. ໂອ້ ງາມເນາະ ຊາຍນີ້ເນາະ. ທາງອັນນັ້ນ ທາງລຸ່ມ. ທາງລົງເຊພຸ້ນ ທາງບ່ອນປາຊານັ້ນແຫຼະເນາະ ປາຊານັ້ນເນາະ. ໂອ້ ຄັກຫຼາຍ ຄັກຫຼາຍນີ້. ຂອບອົກຂອບໃຈຫຼາຍໆ ບໍ່ໄດ້ໄປທາງອື່ນດອກ ເອົາຢູ່ນີ້ເລີຍ ບາດນີ້. ມາ ອາແມັກ ຫາມ ແພ້ບໍ່? ເອົາ ສະຫາຍແມັກ ໂຊກວ່າ ສະຫາຍບຸນແມັກ. ເຮີ້ຍ ໂອ້ຍ ເບົາເຕີບເນາະ. ໂອ້ ເຊັດ ເຊັດ ເຊັດດີກວ່າ. ວ້າວ ເອີ ລົດດອກໄປຍົກວະ ຍົກໂລ ຍົກ ຍົກດ້າມເນາະນີ້ເນາະ. ໂອ້ໂຫ ໂອ້ຍ ລະອອກເລີຍຄັກຕົວນ້ອຍ ຂາດບໍ່? ໂອ້ຍ ດູນ້ອງເມື່ອກີ້ນີ້ເນາະ ຍັງຈັກ ຂ້ອຍລະງົງເລີຍ ເນາະ. ເຮີ້ຍ ວ່າແຕ່ກ້ອຍໄລ່ລຸກໆຢູ່ລະ ແຕ່ກ້ອຍອີກ ມາກະຕັງຢູ່. ອ້າວ ນີ້ ນີ້ ເອົາ ນີ້ ຢູ່ໄປພຸ້ນ ນີ້ເລີຍ ຢູ່ຮອດພຸ້ນເລີຍ ສະບາຍເລີຍ ເອີ ເອີ ໂອ້ ບໍ່ຍາກ ໂອເຄ ໂອເຄ ເທື່ອນີ້ ອາແມັກ ສະບາຍ ໄປພຸ້ນບໍ່ຕ້ອງບອກເຂົາເດີ ໄປພຸ້ນລະເຮັດຍໍດ້າມໃສ່ເຂົາເລີຍ ເອີ ຂ້ອຍຊິດີດນິ້ວແຕັບ ອາດ ອື ຫຶມ ເລີຍນະ ເຂົາງົງເລີຍລະ ຈຸຊ່າງນະ ເຂົາບໍ່ເຄີຍເຫັນລົດຍົກດ້າມຈັກເທື່ອເດ້. ເອີ ບໍ່ ໄປພຸ້ນຍົກໂຊເຂົາເລີຍ ເອີ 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 ຄັກໆໆ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ມາໂຕນີ້ໄດ້ສາ ເອົາມາແຕ່ໃສໂຕນີ້? ອັນນີ້ມາແຕ່ເຊ ແຕ່ເຊນັ້ນນະ. ເອົາໂຕນີ້ ເອົາໂຕນີ້ກ່ອນ ແລ້ວກໍເອົາໂຕນັ້ນ ໂຕນັ້ນ. ໂອ້ ເພິ່ນເອົາມາເຮັດເຮືອນເພິ່ນນີ້ນະ. ເນາະ ເອົາຢູ່ເຮືອນເພິ່ນນີ້ແຫຼະ ສ່ຳຊານ ສ່ຳຊານເຂົາມາສົ່ງນະ ຢ້ານເຂົາມາຄ່ຳ ມື້ນີ້ພັດເຮົາພັດຢາກເທ ເທກັນເປື້ອນ ແລ້ວມື້ອື່ນແລ້ວຈັ່ງຊິ ແມ່ນ ໃຫ້ພໍ່ເຖົ້າໄປຫາແຕ່ເຊົ້າແລ້ວ ໄປຍໍເສົາຊ່ວຍປຸກເສົາມື້ອື່ນເຊົ້າ. ເອີ ໄດ້ ໄດ້ ແລ້ວກໍຫຼັງຈາກນັ້ນເຂົາກໍຄ່ອຍເຮັດເອົາດອກໂຕນັ້ນ. ຂົນຊາຍແຮງ ຫາມຊາຍພີ່ນ້ອງເອີຍ. ມັນໄດ້ຈະລະ 80 ເຊັດ ເຊັດ ໂອ້ໂຫ ໜຶ່ງ ສອງ ສາມ ມັນຈະເອົາຄ່ອຍເງິງ ບໍ່ເງິງພີ່ນ້ອງ. ໂອເຄ ໄດ້ບໍ່? ໄດ້ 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 ໄດ້ເນາະ ສ່ຳນີ້ເນາະ. ເອີ ໂອເຄ ໄດ້ ໄດ້ ໄດ້ຢູ່ ເລືອກຢູ່. ເທົ່າໃດນີ້ ແປດກະສອບບໍ່? 20 ກະສອບ ເຂົາຖາມວ່າເທົ່າໃດລາຄານີ້ ແປດກະສອບ. ເອົາ ສວນ ໂອ້ ໂຕນີ້ເມັດ ໂຕນີ້ພັດຕ່າງເນາະ ຕ່າງຈາກໂຕນັ້ນເນາະ. ເອີ ໂຕນີ້ ໂຕນັ້ນງາມ ໂຕນັ້ນເນາະ. ໂຕນັ້ນງາມກວ່າບໍ່? ເອີ ໂຕນັ້ນງາມ ໂຕນີ້ມັນຈະອອກແບບມີຂີ້ຕົມນຳ. ສະບາຍຢູ່ ຄັນວ່າດົນໆນະ ແຕ່ດົນນະຈັ່ງເຮັດນີ້ ຫາເອົາກະຊາຍນີ້ ເອົາຂີ້ຊາຍນີ້ກໍແລ້ວເປັນເຮືອນພຸ້ນເນາະ ເປັນຫຼັງພຸ້ນເນາະ. ແມ່ນ ຄັນເຮົາຕັ້ງໃຈເກັບນະ ຢ່າມັນ ເອົາໂລດ ເອົາເຂົ້າເລີຍ. ເຮົາໄປເທຊື່ ມັນບໍ່ໄດ້ ເຮົາບໍ່ໄດ້ໄປເຮັດນັ້ນນະ. ທີ່ຈິງນີ້ ຄັນເຮົາໂບກນີ້ ເອົາຊາຍບ້ານເຮົານີ້ຍັງຄັກເນາະ. ແມ່ນ ແຕ່ວ່າເຮົາບໍ່ໄຫວ ເອີຍ ໄປຍໍໄປເອົາແຕ່ອັນນັ້ນພຸ້ນເນາະ. ເຮົານີ້ກໍນັ້ນ ລົດໂພດໄດ້ໄປຂູດ. ເອົາລົດ ບໍ່ໄດ້ຄືກັນ ເອົາລົດຟອດລົງໄປດູດເອົາ. ເອີ ໄປດູດ. ເອົາລົດນັ້ນ ລົດນັ້ນ ຖ້າຊິເອົາຫຼາຍໃຫ້ເອົາບາດ ໃຫ້ບາດ ແລ້ວກໍເອົາຊາຍຕັກ ເຕັມໃສ່ ບ່ອນນັ້ນ ແລ້ວກໍຍົກດາບ. ນັ້ນແຫຼະ ຈັ່ງວ່າ ເອີ ນັ້ນແຫຼະ ນັ້ນແຫຼະ ຍົກດາບເລີຍ. ແບບນັ້ນກໍໄດ້ນະ ຍົກດາບນະ. ບໍ່ ໃຫ້ກອກຂີ້ ຈຸກກອກຂາ ຈຸກກອກຂີ້. ມາແລ້ວແມ່ ກອກມາເຮັດຊ່ວຍນີ້. ໂອ້ຍ ເຈົ້ານີ້ເນາະ ໄດ້ແລ້ວເນາະ. ບໍ່ໄດ້ເດ້ເຈົ້ານີ້ໄດ໋. ປານນັ້ນຢາກເປັນລູກເຂີຍບໍ່ໄດ້ເດ້ເຈົ້າໄດ໋. ຢາກເປັນເຂີຍເປັນຫຍັງບໍ່ໄດ້ແລ້ວບາດນີ້. ວ້າວ ບອກຢູ່ວ່າຈົບໂຄງການນີ້ແຫຼະ. ເປັນເຂີຍເຮັດບໍ່ໄດ້ເດ້. ບໍ່ໄດ້ແນວໃດອີກ. ເວົ້າ ຂ້ອຍນີ້ສັ່ງນີ້ໃຫ້ມັນໄດ້ນີ້. ແມ່ນ ບ້ານເຮົານີ້ເປັນເຂີຍຍັງເຮັດ. ເອີ ເນາະ ເບິ່ງດູນີ້ ເປັນເຂີຍຍັງເຮັດຊ່ວຍກັນນີ້. ນ້າສາວເຮັດສວຍ. ໂດນ ທັງນ້າບ່າວ ທັງນ້າສາວ ພ້ອມພຽງຮຽງໜ້າເຮັດຊ່ວຍກັນພີ່ນ້ອງ ເພື່ອຈະເອົາຊາຍນີ້ໄປເທພື້ນມື້ແລງນີ້. ນີ້ ສອງ ສີ່ ຫ້າກະສອບ ຫົກ ເຈັດກະສອບແລ້ວພີ່ນ້ອງ. ໄດ້ຢູ່ເນາະ. ພໍດີເລີຍເດ້. ນີ້ ໂຕນີ້ພໍດີບໍ່? ໜຶ່ງສອບໜຶ່ງ ມາອີກສອບໜຶ່ງພໍດີເນາະ. ມາ ນີ້ເນາະ ສ່ຳນີ້ພໍດີເນາະ. ໄດ້ແລ້ວ ເອົາ ຄິດວ່າໂອເຄຢູ່. ເອົາ ຂອບໃຈຫຼາຍໆເດີ. ຂອບໃຈພໍ່ລິງ ຂອບໃຈຫຼາຍໆ ພໍ່ລິງແມ່ລິງ ພໍ່ເລັງແມ່ເລັງບໍ່? ແມ່ນແລ້ວເນາະ ພໍ່ເລັງ. ຊ່ວຍຫຼານສາວ. ສະບາຍດີ ຂອບໃຈ. ສະບາຍດີ. ແໝ ມັນຊວນນະ. ອ້າຍວ່າສະບາຍດີ. ໂດຍໆ ຂອບໃຈ ຂອບໃຈ. ໄປ ບາດນີ້ເດີນທາງ ໄດ້ຂີ້ຊາຍແລ້ວ ເດີນທາງຕໍ່ໄດ້ບາດນີ້. ຕັ້ງແຕ່ແຮ່ນີ້ເນາະ ແຮ່ທີ່ເຮົາໃຊ້ເປັນແຮ່ນີ້ ເອົາທາງໃດແຮ່ນີ້? ທາງອັນນັ້ນ ທາງເຮົາໄປກິນ ທາງໄປກິນປາຕອນນັ້ນ ເຂົາບອກແຮ່ ເຂົາບອກໄປຢ່າງແຮກເລີຍ. ເຫັນເດີເຮົາ ເຮົາຊິເອົາໄດ້ບໍ່? ຂີ້ຫີນ ຂີ້ຫີນ ຂີ້ຫີນຫັ້ນເດ້ ຂີ້ຫີນເດ້. ບໍ່ມີ ເອົາທາງໃດເນາະບາດນີ້? ມາ ຫັກ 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 ມາເລີຍ. ເອົາວາງໃດນີ້? ນີ້ບໍ່? ວາງນີ້ ນີ້ ອຸ້ມ ຫັກອີກ. ຫັກຫຼາຍໆ. ເອົາວາງນີ້ບໍ່? ຮະ? ພໍບໍ່? ໂອເຄ ລົງ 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 ບາດນີ້. ຊາຍລະມັນ ຊາຍ ບໍ່ແມ່ນໄວເດ້ນີ້ໃດ ເອົາຢູ່ໃນບ້ານນີ້ຊື່ໄດ໋ນີ້. ຄັນລົງພຸ້ນ ໂອ້ ແຮງບໍ່ໄວ. ນ້າສາວ ນ້າບ່າວ ນ້າບ່າວ ນ້າສາວໃຫ້. ເອົາມາກິນໄໝ ນ້ຳເປັບຊີນີ້. ຊື້ມາໃຫ້ ຊື້ມາໃຫ້ກິນ. ມາ ໂອເຄ ເອົາ ໄດ້ລຸ້ນນີ້ຍົກດ້າມເດ້. ໂອ້ ຂອງແທ້ເດ້ນີ້. ເອົາ ຫຍັບອອກ ຫຍັບອອກ. ເຫັນບໍ່? ເຄີຍເຫັນບໍ່ ລົດຍົກດ້າມນະ? ຂອງແທ້ບໍ່ນີ້? ຂອງແທ້. ນັ້ນ ຊ່າງກໍຍັງຍອມເລີຍ ລົດຍົກດ້າມ ເຫັນບໍ່? ຍົກລໍ້ເລີຍ. ຍົກ ອັນ ຍົກຂ້ອຍໜຶ່ງເທື່ອແລ້ວ. ຍົກເຈົ້າໄດ້. ຍົກວາສະໜາ ວາສະໜາຂີ່. ຕົກອັນນີ້ບໍ່? ໂດຍ. ຫງາຍປະງ່າງຢູ່ເລີຍເນາະ. ຍົນບິນເລີຍ ຕົນຈັກຍົນ. ໄປ ຄ່ອຍ ນັ່ງ ນັ່ງ ໄປ ໄປ ກໍໄວ້. ນີ້ແຫຼະ ອັນນັ້ນເລີຍ ດຶງເອົາ ດຶງເອົາ. ດຶງເດີ ດຶງຊ່ວຍຜູ້ສາວດູນັ້ນ. ໂອເຄ ໄດ້ ໂອເຄ ຄ່ອຍວາງລົງ. ມັນມີລະບົບຫຍັງວະນີ້? ຫັ້ນ ຊ່າງຍັງງົງຢູ່. ເອົາ ອຸ້ມ ຍອມບໍ່ອຸ້ມ? ຍົກລໍ້ເລີຍ. ຍອມພູມປັນຍາຊາວບ້ານບໍ່? ຄິດວ່າເປັນລົດໄຖລາວ ບໍ່ແມ່ນເນາະ. ຍົກລໍ້. ອັນນີ້ເຂົາເຮັດໄວ້ ເວລາເຂົາໄປແກ່ມັນ ແກ່ມັນ ເວລາໄປຂາຍຢູ່ຮ້ານ ຂາຍຢູ່ຮ້ານກໍຍົກເລີຍ. ຄັກກໍເມືອບ້ານກໍເຮັດໃຫ້ອັນພໍ່ໃຫ້ແມ່ ໃຊ້ໄອເດຍແຫຼະ. ມີຕົວເກາະໄວ້ ໜີບໄວ້. ໃສ່ເນາະ ມີລັອກ ຍາມຂຶ້ນພູເນາະ ບໍ່ມີລັອກ ປີນເລີຍ. ທາງໃນຕິ? ນັ້ນເດ້. ລາວເວົ້າກໍຍັງວ່າຜິດເສົາຫຼາຍ ລາວຕົກໃຈ ລາວງົງບໍ່? ເພາະວ່າເຮົາຫຍັບອັນນີ້ເດ້ເນາະ ເຮົາຫຍັບຫ້ອງມາທາງນີ້ແມ່ນບໍ່? ອັນນີ້ເປັນຫ້ອງນ້ຳ ອັນນີ້ຊາຍນີ້ກໍຊາຍເອົາມາແຕ່ເຊ ຊາຍງາມໆເລີຍ ເອົາມາແຕ່ເຊພຸ້ນ ແຕ່ວ່າເຂົາເຈົ້າຂົນຂຶ້ນມາຊິຕີບລັອກເຮັດເອງ. ເຮັດເຮືອນກໍ່ເຮືອນເອງ ແຖວນີ້ພູມປັນຍາຊາວບ້ານທັງນັ້ນ ແລ້ວກໍເລີຍໄປຂໍນຳບ່າວນ້າສາວເຈົ້າເນາະ. ໂດຍ. ອ້າຍເຂີຍ ຄັນຊິວ່າແລ້ວກໍຂໍເອົາ ເຂົາເຈົ້າກໍເອົາໃຫ້. ງາມຊາຍເນາະ. ງາມຫຍັງວະ ບໍ່ແມ່ນງາມແຕ່ອັນນັ້ນໃດ ຜູ້ສາວກໍງາມແມ່ນບໍ່? ສາວຄົນກໍງາມ. ງາມ ຜູ້ສາວແຮງງາມ. ໃຜງາມກວ່າຊາຍ. ສາວແຮງງາມກວ່າຊາຍ. ແລ້ວເນາະ ອັນນີ້ເນາະ ບ່ອນໄວ້ກະລາລົດນີ້ເນາະ. ແລ້ວ ໂອ້ ຢ້ານແຕ່ບັດອັນນັ້ນມາມື້ອື່ນນີ້ ຢ້ານໄດ້ມ້າງອີກແລ້ວນີ້. ເປັນຫຍັງ? ເອົ້າ ເຂົາມາເຈາະນ້ຳບາດານເດ້. ກໍຕ້ອງໄດ້ມ້າງອີກແຫຼະ. ເຈາະທາງນີ້ບໍ່ໄດ້ບໍ່? ເຈາະທາງໃດ? ນີ້ ມັນໃກ້ຫ້ອງນ້ຳເດ້ສ່ຽວ ຢູ່ໃນຫ້ອງນ້ຳປຸກຢູ່ນີ້ ເຈາະກັນແຖວນີ້ກໍໄດ້ນະນີ້ເນາະ ເຈາະແຖວນີ້ເອົາເນາະ. ແຕ່ຊາຍນີ້ຈະໃຫ້ເຂົາຖອກຄັນນີ້ເລີຍເດ້ ຊາຍນີ້ໄວ້ເຄິ່ງກາງນີ້ເລີຍເດ້ ຊາຍກັບແຮ່ ໄດ້ບໍ່? ແມ່ນ ໄດ້ ໄດ້. ຊາຍກັບແຮ່ເຂົານີ້ ຕ້ອງເຈາະຂ້າງໆ ແຫຼະ ບອກ ເຂົາໃຫ້ແຕ່ 20 ແມັດ ເຂົ້າໄປທາງນີ້ ກໍຊິປະມານນີ້ແຫຼະ. ມາຕູບເລີຍນະນີ້ ເສົາເລີຍນີ້ ນີ້ເສົາ. ເລຍໄປໄດ້ ເອົາມາໃຫ້ມັນແປະຫ່າງເສົາແມັດໜຶ່ງໄປ. ອັນນີ້ບໍ່? ເຈາະຂ້າງນີ້ບໍ່? ໄດ້ ນີ້ໆໆ ແນວນີ້ກໍໄດ້ ເຈາະຫວ່າງນີ້ກໍໄດ້ ເຈາະແຖວນີ້ເນາະ ແຖວນີ້ກໍໄດ້ຄືກັນ. ຍາມມັນແຮງເຮັດຮົ້ວມາ ມັນກໍຢູ່ແຖວນີ້. ແມ່ນແຫຼະ ນີ້ບັດຖ້າເຈົ້າເຮັດຮົ້ວກັນນີ້ເລີຍ ອັນນີ້ກໍຢູ່ນີ້ກໍໄດ້ຄືກັນ. ໂຕນັ້ນບໍ່ໄດ້ມີ ໂຕໃດ? ເກັບນ້ຳ. ອ່າງເກັບນ້ຳ. ອ່າງກໍພະຍາຍາມເຮັດຢູ່ພຸ້ນກໍໄດ້. ອ່າງກໍຕ້ອງທາງຫຼັງ ກໍ່ທາງຫຼັງ ອັນນີ້ມີເຫຼືອຢູ່ຫຼືວ່າທາງຫຼັງນະ ແມັດໜຶ່ງເດ້ ພໍດີເລີຍ. ບໍ່ ທາງນັ້ນມັນ 2 ແມັດ. ໃສ່ພີ້ກໍໄດ້ເນາະ ຕິດທາງຟາກຫ້ອງນ້ຳກໍໄດ້ນະ. ແມ່ນແຫຼະ ທາງຟາກຫ້ອງນ້ຳເລີຍ ມັນຈັ່ງສະບາຍ. ຂ້າງນີ້ເລີຍ. ຖືວ່າບໍ່ມີຫ້ອງຄົວແມ່ນບໍ່ນີ້? ທາງໃນນີ້ ບໍ່ມີເລີຍ. ບໍ່ມີເນາະ ຕາມແຜນນັ້ນ. ເອົາ ຄົວກໍຊິຢູ່ທາງໃນເຂົານັ້ນແຫຼະ ບອກກໍຊິເກາະທາງຂ້າງນີ້ ເບິ່ງຕາມງົບ ຄັນມີງົບມາອີກກໍຊິເກາະທາງຂ້າງໃຫ້ ຕໍ່ເຕີມອີກເນາະ ຕາມນັ້ນ. ສ່ຳນີ້ກໍດີໃຈແລ້ວບໍ່? ໂດຍ. ໂອ້ຍ ໃຫ້ເຫັນໜ້າກວ່າ FC ເຂົາຢາກເຫັນໜ້າໄດ້ ບໍ່ໄດ້ຢາກເບິ່ງປິດໜ້າປິດຕາ ອາຍຫຍັງຜູ້ບ່າວກະເດຍກະດໍ ມື້ໃດຊິໄດ້ຜົວແບບນີ້? ນະ ແຮງເວົ້າແຮງອາຍວ່າຊັ້ນ ອາຍແຮງເນາະ ພຸ້ນນະ ຈົນເຂົ້າແຂ້ວເນາະ ຈົນລົງກາກໂລດ ຈົນອີດໂລດ. ອາຍຜູ້ບ່າວ. ຮະ? ອາຍກ້ອງ. ອາຍກ້ອງ ອາຍຫຍັງກ້ອງ FC ຢາກເຫັນ FC ຢາກເຫັນກະໂຕນທະເຈົ້ານັ້ນໃດ ເພິ່ນບໍ່ໄດ້ຢາກເຫັນໝວກໃດ ຢາກເຫັນຄວາມພາກພູມໃຈຂອງສາມສາວເນາະ ເຂົາຢາກເຫັນຄວາມພາກພູມໃຈ ຢາກເຫັນຄວາມດີໃຈຂອງສາມສາວ ວ່າເວລາໄດ້ບ້ານໄດ້ເຮືອນເປັນຈັ່ງໃດ ຄວາມສຸກ ເນາະ ແກ້ວຕານົບໄມ້ເລັງ ຂອບໃຈ ຂອບໃຈ. ດີມົກດີໃຈແຮງເນາະ ສາມສາວເນາະ. ໂດຍ. ຍັງຫີນບັດນີ້ ໄປຫາຫີນ ໄປເອົາຫີນນີ້ ໄປຂະໂມຍ. ຖືວ່າຕອນນີ້ກໍປະສົມ ທີມງານເຮົາປະສົມປູນແລ້ວກັບຫີນແຮ່ຮຽບຮ້ອຍແລ້ວເນາະ ເອົາມາເພື່ອບໍ່ການຊັກຊ້າເສຍເວລາ ເພາະວ່າເຮົາໂທຖາມຄົນທີ່ຈະມາສົ່ງ ເພິ່ນວ່າລົດເພິ່ນຢາງຮົ່ວ ເພິ່ນຊິມາປ່ຽນແຜນ ກໍຊິມາຕອນເຊົ້າ ເຮົາຕ້ອງໄດ້ເທກັນເປື້ອນໄວ້ກ່ອນ ເທອັນພື້ນໄວ້ກ່ອນເນາະ ເພື່ອໃຫ້ມັນເສົາມັນທ່ຽງ ແລະ ມື້ອື່ນເຊົ້າ ຫຼັງຈາກເພິ່ນມາກໍເຮົາຈຶ່ງຈະໄດ້ຍົກເສົາ ແລ້ວກໍຈະເອົາຊີເມັນນີ້ ຊີມັງນີ້ເນາະ ທີ່ເຮົາກໍ່ນີ້ລົງໄປ ເພື່ອໃຫ້ເສົາມັນແໜ້ນ ຍຶດເກາະດີ. ແຕ່ບັນຍາກາດຍາມແລງຖືວ່າ ຕອນນີ້ກໍປະມານ 6 ໂມງແລ້ວພີ່ນ້ອງ 6 ໂມງແລງແລ້ວ ທີມງານເຮົາກໍກຽມຮຽບຮ້ອຍ ເຫຼັກແມ່ນຫຍັງຕ່າງໆ ກໍກຽມມັດທີ່ຈະເອົາລົງຂຸມ ເພື່ອໃຫ້ມັນບໍ່ແຕກບໍ່ແຫງ ເພື່ອໃຫ້ມັນແໜ້ນ ເພາະວ່າເສົາເຮົານີ້ມັນໜັກ ຕ້ອງໄດ້ຮັບນ້ຳໜັກ ບໍ່ທຳມະດາເນາະ. ນີ້ບັນດາສາວໆ ເພິ່ນກໍມາ ຊ່ວຍງານຊ່ວຍວຽກໝົດມື້ເລີຍມື້ນີ້ເນາະ. ມອບໃຫ້ອ້າຍແດ່ ໂທລະສັບ ແກ້ວຕາ ແກ້ວຕາ ມອບໃຫ້ອ້າຍແດ່. ສຸກແລ້ວບໍ່ນີ້? ສຸກແລ້ວ ຮຽບຮ້ອຍ. ໂອ້ ເຕົານີ້ເຂົາເອີ້ນວ່າເຕົາບູຮານເດ້ນີ້ໄດ໋ ບໍ່ໄດ້ອອກທາງອື່ນເລີຍເນາະ ອອກທາງດຽວລ້ວນໆ. ອາໄສສາວໆນີ້ແຫຼະມາເຮັດອັນນັ້ນໃຫ້ເບິ່ງ. ໂອ້ຍ ເຈັບ ເອົາອອກກ່ອນ. ປົດອອກໃຫ້ແດ່. ເອົາອອກໂລດ. ກໍແນວນີ້ລະບໍ ນີ້ໃຫ້ເຫັນຄວາມງາມແດ່ ຄັນຊິວ່າແລ້ວກໍໄດ້. ໂອ້ ບໍ່ໝົດບໍ ຫຼືວ່າໜຶ້ງບໍ່ໝົດນີ້? ສ່ຳນີ້ບໍ? ເອົາໄວ້ກໍໄດ້. ອັນນັ້ນເຂົ້າເຢັນໃສ່ແລ້ວບໍ? ເຂົ້າເຢັນ ໃສ່ແລ້ວເນາະ ຈົກໃສ່ແລ້ວເນາະ. ຍັງ ຍັງບໍ? ໂດຍ ຕົວນັ້ນຍັງ ຍັງຊິໜຶ້ງອີກບໍນີ້? ໂດຍ. ໂອ້ ສອງຫວດ ນ້ຳໝົດແລ້ວບໍ ນ້ຳນະ? ຍັງ. ຕື່ມນ້ຳອີກ. ອັນບໍ່ເຮັດໃຫ້ມັນເຢັນປານໃດເດີ ເຂົ້ານີ້ເດີ ໃຫ້ມັນມີອາຍໆ ມີອັນນັ້ນແດ່ ມັນຈັ່ງແຊບ. ນີ້ ເພິ່ນຊິໜຶ້ງເປັນສອງຫວດເນາະ ຢ້ານບໍ່ພໍກັນກິນວ່າຊັ້ນ. ໃສ່ບ່ວງເອົາກໍໄດ້. ແລ້ວຈັ່ງ ພິກໄປພິກມາ. ມາໄປຕັກນ້ຳ ໄປຕັກນ້ຳຍັງບໍ່ມາເທື່ອນີ້. ຖ້າແຕ່ບາກດົນໆ ແລ້ວຍັງບໍ່ມາເທື່ອນີ້. ໄປຂໍນຳລາວກໍໄດ້ ໄປເອົານ້ຳນຳລາວກໍໄດ້. ອັນນີ້ນ້ຳກິນເດ້ ຄັນບໍ່ຊັ້ນນະບໍ່ມີນ້ຳກິນເດ້ເຮົາ ເອົານ້ຳເຮັດນ້ຳມາ. ໄດ້ແລ້ວບໍ່ເຂົ້ານະ? ຈົກອອກແລ້ວບໍ່? ຕ້ອງໄດ້ຈົກເດ້ ບໍ່ຊັ້ນ ບໍ່ ຄັນຊັ້ນບໍ່ມີອັນຕິບໃສ່ລະ ເຮົາຊິໃສ່ຫຍັງລະ? ເອົາ ເຮັດເດີ ຊ່ວຍກັນ. ເອົາ ສອງສາວ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າ ສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ.